ນີ້ພີ່ນ້ອງ ລຳໜຶ່ງ. ມັນບໍ່ທັນໄດ້ອັນແກ່ນະພີ່ນ້ອງ ຕົ້ນມັນກໍບໍ່ທັນໄດ້ຍາວ. ນີ້ ນີ້ ຫີນເປັນ ພຸ້ນນະ ຫອຍກໍດີ. ໂອ້ຍ ໜ່ວຍບັກໃຫຍ່ເລີຍ. ປາເດ້ນະ. ພຸ້ນນະ ໃຫຍ່ຊິເຫຼືອເກີນ. ອັນນີ້ກົບ ກົບເຜົາຂ້ອຍ. ແຕ່ອັນນີ້ມັນ ຂ້ອຍຟ້າວເດ້ພີ່ນ້ອງ ມັນຄ່ຳແລ້ວ ສີກເອົາແບບນີ້ບໍ່ເປັນຫຍັງດອກພີ່ນ້ອງເອີຍ ກິນແຊບຄືກັນ. ແລ້ວເຮົາກໍຊິເອົາໄປຕົ້ມກ່ອນໂຕນີ້ ຫຼັງຈາກຕົ້ມຄາວໜຶ່ງແລ້ວ ເຮົາຈັ່ງຊິ ນີ້ນ້ຳມັນອອກແລ້ວ ເຮົາຈັ່ງຊິເອົາກົບລົງໄປ. ຂ້ອຍເຜົາບໍ່ເປື່ອຍປານໃດເດ້ພີ່ນ້ອງ ໂຕນີ້ມັນບໍ່ເປື່ອຍປານໃດ. ຖ້າມັນເປື່ອຍແບບນີ້ນີ້ ບໍ່ອັນນັ້ນກໍໄດ້ ບໍ່ຕົ້ມກໍໄດ້ພີ່ນ້ອງ ມັນບໍ່ຄັນດອກ. ຕົ້ມອັນນີ້ກ່ອນຄາວໜຶ່ງ ເຜົາແຫ້ງນ້ຳກໍບໍ່ທັນຟົດຊ້ຳ ມັນຄ່ຳກ່ອນ ຢ້ານຖ່າຍຄລິບບໍ່ແລ້ວ. ນີ້ພີ່ນ້ອງ ເຄື່ອງອັນທີ່ຂ້ອຍຊິໃສ່ກໍມີຫອມແດງ ຫອມແດງຂ້ອຍປາດໄວ້ແລ້ວ ແລ້ວຮຽບຮ້ອຍ ແລ້ວກໍມີຂ່າອ່ອນ ແລ້ວກໍມີຫົວສີໄຄ ແລ້ວກໍມີອັນຜັກອີ່ຕູນະພີ່ນ້ອງ ຜັກອີ່ຕູ ແລ້ວກໍຕຳເຂົ້າເບືອ ແລ້ວກໍອັນກົບເຮົາຜັກແລ້ວຮຽບຮ້ອຍພີ່ນ້ອງ ແລ້ວກໍຊິມີອັນຫອຍພ້ອມນີ້ ຫອຍຕອຍກົ້ນ. ອັນເຄື່ອງປຸງກໍຊິມີອັນນັ້ນແຫຼະພີ່ນ້ອງ ເກືອ ແປ້ງນົວ ພິກ ປາແດກ ມື້ນັ້ນແຫຼະພີ່ນ້ອງ. ມາອັນຖ້ານີ້ກ່ອນ ມັນຟົດອັນຈັກໜ່ອຍ ຫຼັງຈາກມັນຟົດແລ້ວ ຂ້ອຍຊິເອົານ້ຳໄປຫຍິ້ນຖິ້ມ ແລ້ວກໍຊິມາແກງເນາະພີ່ນ້ອງເນາະ. ຄ່ຳມືດແລ້ວພີ່ນ້ອງ ບາດຄ່ຳໄວໆ ເຮົາກໍຊິມາເອົາກົບລົງກ່ອນເດ້ພີ່ນ້ອງ ຫຼັງຈາກທີ່ວ່າຂ້ອຍຕົ້ມແລ້ວກໍຜູກແລ້ວນະ. ບາດນີ້ຊິມາເອົາກົບລົງໃຫ້ມັນສຸກກ່ອນ. ໃສ່ສົ້ມໝາກຂາມໜ່ວຍໜຶ່ງ. ຖ້າລໍນ້ຳພົດ ເຮົາຈັ່ງຊິເອົາເຄື່ອງລົງບາດນີ້. ຄ່ຳມືດເລີຍພີ່ນ້ອງ. ບາດນີ້ເຮົາກໍຊິມາເອົາເສັ້ນອັນນີ້ລົງ ລຳກະພຸກທີ່ເຮົາເອົາໄປລ້າງ ເຮົາຕົ້ມແລ້ວ ແລ້ວເຮົາໄປຍິນນ້ຳມັນອອກນະພີ່ນ້ອງ. ມັນບໍ່ໃສ່ໝົດດອກ ມັນຫຼາຍໂພດ. ອັນນີ້ນ້ຳປາແດກເດີພີ່ນ້ອງ. ພ້າວແດ່ ມັນຄ່ຳແລ້ວພີ່ນ້ອງເອີຍ ຄ່ຳແລ້ວ ພ້າວໄດ໋ບາດນີ້. ອັນນີ້ຊິເປັນນ້ຳຂະເບືອ ຂາດແຕ່ຢານາງພີ່ນ້ອງເອີຍ ບໍ່ມີ. ແປ້ງນົວເດີພີ່ນ້ອງ. ອັນນີ້ເກືອ ໃສ່ໜ້ອຍໜຶ່ງກ່ອນ ຢ້ານມັນເຄັມ. ອັນນີ້ເປັນຫົວສີໄຄກັບຂ່າອ່ອນ. ດຽວບັດເຮົາຊິປົງ ເຮົາຈັ່ງຊິເອົາຫອມລົງໄປໃສ່. ພໍດີແລ້ວພີ່ນ້ອງ ບາດນີ້ຫອຍຂ້ອຍໃສ່ລົງໄປເດີ ຂ້ອຍບໍ່ໄດ້ຖ່າຍເມື່ອກີ້ນີ້. ກໍຊິມາເອົາຫອມລົງໃສ່ບາດນີ້ ເອົາຫອຍໄຂ່ລົງເພີ່ມອີກກ່ອນ. ອັນນີ້ຄືວິທີເຮັດກິນຂ້ອຍເດີພີ່ນ້ອງ ເຄີຍເຮັດກິນແບບນີ້. ບາດນີ້ເຮົາກໍໃສ່ທຸກຢ່າງພີ່ນ້ອງ ເພາະວ່າມັນສຸກແລ້ວ ພ້ອມກິນແລ້ວ. ອັນນີ້ກໍຊິມີຜັກຂະແຍງ ແລ້ວກະຜັກອີ່ຕູພີ່ນ້ອງ. ໃສ່ແລ້ວຂ້ອຍກໍຊິປົງເລີຍແລ້ວບາດນີ້. ມັນແຊບແລ້ວພີ່ນ້ອງເອີຍ ຊີມແລ້ວ. ອຸດສ່າວ່າຊິບໍ່ໃຫ້ມັນຄ່ຳພີ່ນ້ອງ. ໂອ້ຍ ຄ່ຳຈົນໄດ້ ຈົນມືດແລ້ວພີ່ນ້ອງເອີຍ. ຈັກໜ້ອຍຂ້ອຍຊິປົງ. ບາດນີ້ກໍຕັກແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ຈັກຊິລືມຫຍັງບໍ່ລືມເດີ ມັນຄ່ຳມັນມືດແລ້ວພີ່ນ້ອງ. ຖ້າວ່າຜິດພາດປະການໃດກໍຂໍກາບຂໍໂທດຂໍອະໄພເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ກໍບໍ່ໄດ້ກິນໃຫ້ເບິ່ງ ມັນຄ່ຳແລ້ວພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ. ພົບກັນຄລິບໜ້າ ສະບາຍດີ ສະຫວັດດີຄັບ.